ແຂວງວຽງຈັນປາຖະກະຖາວັນສ້າງຕັ້ງສະຫະພັນນັກຮົບເກົ່າແຫ່ງຊາດລາວຄົບຮອບ 9 ປີ. ແຂວງວຽງຈັນໄດ້ຈັດພິທີປາຖະກະຖາວັນສ້າງຕັ້ງສະຫະພັນນັກຮົບເກົ່າແຫ່ງຊາດລາວຄົບຮອບ 9 ປີ, ວັນທີ 9 ກັນຍາ 2002 ຫາ 9 ກັນຍາ 2011 ຂຶ້ນຢູ່ທີ່ສະໂມສອນໃຫຍ່ຂອງແຂວງ ໃນວັນທີ 30 ກັນຍາ 2011 ຜ່ານມານີ້, ໂດຍການເປັນປະທານຂອງທ່ານພັນເອກ ຄຳແພງ ເກີດວົງສີ ຄະນະບໍລິຫານງານສະຫະພັນນັກຮົບເກົ່າແຫ່ງຊາດລາວ, ປະທານສະຫະພັນນັກຮົບເກົ່າແຂວງວຽງຈັນ. ໃຫ້ກຽດເຂົ້າຮ່ວມມີບັນດາຫົວໜ້າພະແນກການ, ອົງການ, ກົມກອງ ພ້ອມດ້ວຍພະນັກງານຫຼັກແຫຼ່ງຂອງແຂວງວຽງຈັນເຂົ້າຮ່ວມ. ໃນພິທີ, ທ່ານພັນເອກ ຄຳແພງ ເກີດວົງສີ ປະທານສະຫະພັນນັກຮົບເກົ່າແຂວງວຽງຈັນ ໄດ້ຂຶ້ນປາຖະກະຖາເລົ່າມູນເຊື້ອວັນສ້າງຕັ້ງສະຫະພັນນັກຮົບເກົ່າແຫ່ງຊາດລາວໃນແຕ່ລະໄລຍະ, ໂດຍສະເພາະໃນສະໄໝການຕໍ່ສູ້ປົດປ່ອຍຊາດ ກໍຄືພາຍຫຼັງປະເທດຊາດໄດ້ຮັບການປົດປ່ອຍຢ່າງສົມບູນ. ບັນດາສະຫາຍພະນັກງານນັກຮົບເກົ່າໃນກຳລັງປະກອບອາວຸດຈຳນວນໜຶ່ງ ກໍກ້າວຂຶ້ນກາຍເປັນຜູ້ນຳພາ, ຜູ້ບັນຊາຢູ່ໃນກອງທັບ ແລະ ກຳລັງປ້ອງກັນຄວາມສະຫງົບ, ຈຳນວນໜຶ່ງກໍກາຍເປັນນັກຮົບແຂ່ງຂັນ, ວິລະຊົນແຫ່ງຊາດ, ລວມທັງຜູ້ນຳອາວຸໂສຂອງການປະຕິວັດທີ່ຍັງມີຊີວິດຢູ່ ແລະ ລ່ວງລັບໄປແລ້ວ ຈຳນວນຫຼວງຫຼາຍ ກໍເຖິງອາຍຸກະສຽນອອກພັກຜ່ອນ, ກິນເບ້ຍບຳເໜັດບຳນານ, ອອກສ້າງເສດຖະກິດຄອບຄົວ ແລະ ດຳລົງຊີວິດຢູ່ຕາມຮາກຖານທ້ອງຖິ່ນຕ່າງໆໃນທົ່ວປະເທດ. ຈຳນວນໜຶ່ງກໍເສຍອົງຄະ, ໄດ້ຮັບການພັກຟື້ນສຸຂະພາບຢູ່ຕາມສູນຕ່າງໆ. ພວກເພິ່ນເຫຼົ່ານັ້ນລ້ວນແຕ່ເປັນບຸກຄົນທີ່ມີຄຸນງາມຄວາມດີຕໍ່ການປະຕິວັດ, ຕໍ່ປະເທດຊາດ, ເປັນຜູ້ຍອມເສຍສະຫຼະເລືອດເນື້ອ ເພື່ອແລກເອົາຄວາມເປັນເອກະລາດຂອງຊາດ, ນຳເອົາຄວາມຢູ່ເຢັນເປັນສຸກມາໃຫ້ປະຊາຊົນລາວບັນດາເຜົ່າ. ດັ່ງໃນທຸກມື້ນີ້, ພວກເພິ່ນເຫຼົ່ານັ້ນເອີ້ນວ່ານັກຮົບເກົ່າ. ດັ່ງນັ້ນ, ພວກເຮົາເປັນຜູ້ເກີດໃໝ່ໃຫຍ່ລຸນ, ເປັນຜູ້ສືບທອດພາລະກິດປະຕິວັດຂອງພັກ, ຕ້ອງໄດ້ສຶກສາ, ຮ່ຳຮຽນເອົາຄຸນສົມບັດສິນທຳປະຕິວັດ, ພ້ອມທັງປົກປັກຮັກສາຜົນງານ ແລະ ໄຊຊະນະເຫຼົ່ານັ້ນໃຫ້ຍືນຍົງຄົງຕົວຕະຫຼອດໄປ.